ພໍດີບ່າວລີ ພີ່ນ້ອງເອີຍ ໄປເຂົ້າມິນິມາດແຫ່ງໜຶ່ງເນາະ ເຂົ້າມິນິມາດແຫ່ງໜຶ່ງແຫຼະ ມີທາງອ້າຍເພິ່ນຝາກປາກະປ໋ອງ ພີ່ນ້ອງເອີຍ ເພິ່ນເຂົ້າມາທັກບ່າວລີ ເພິ່ນວ່າເຫັນບ່າວລີໃນຕິກຕັອກວ່າຊັ້ນເນາະ ແຕ່ບໍ່ແມ່ນດອກ ອ້າຍລະ ຢ້ານອ້າຍລາວເວົ້າຜິດ ເພິ່ນອາດຈະເຫັນບ່າວລີໃນເພຈ ແຕ່ເພິ່ນຝາກປາກະປ໋ອງຫ້າປ໋ອງ ໄປໃຫ້ນ້ອງສາຍຟ້າ ໃຫ້ນ້ອງສາຍຟ້າກັບນ້ອງບຸນທະວີເນາະ ເພິ່ນເຫັນນ້ອງໆເພິ່ນໃນແຟນເພຈ ໃຫ້ສອງອ້າຍນ້ອງນີ້ເດີ ບ່າວລີ ວ່າຊັ້ນ ບ່າວລີເຂົ້າໄປມິນິມາດ ມີຄົນມາທັກສອງຄົນ ມີ FC ເພິ່ນມາທັກສອງຄົນ ຄົນທີສອງລະແມ່ນເພິ່ນເອົາປາກະປ໋ອງໃຫ້ ອັນນີ້ກໍເປັນນ້ຳໃຈເນາະ ເປັນນ້ຳໃຈຂອງພີ່ນ້ອງບ້ານເຮົາ ພີ່ນ້ອງ ເພິ່ນຝາກປາກະປ໋ອງໄປໃຫ້ສາຍຟ້າກັບນ້ອງບຸນທະວີ ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ນ້ອງສາຍຟ້າກັບນ້ອງບຸນທະວີຮູ້ສຶກວ່າຮ້ອນແຮງເນາະ ຮ້ອນແຮງ ແລະກະເປັນທີ່ຮູ້ຈັກຂອງພໍ່ແມ່ພີ່ນ້ອງເຮົາ ທັງຝັ່ງລາວເອງ ຝັ່ງໄທເອງ ແລະກະທັງຕ່າງປະເທດເອງກໍຫຼາຍ ພີ່ນ້ອງເອີຍເນາະ ກະຂອບມົກຂອບໃຈທາງອ້າຍຫຼາຍໆເດີ ພີ່ນ້ອງເດີ ປາກະປ໋ອງຫ້າປ໋ອງ ປ໋ອງໜຶ່ງນີ້ມັນກະຢູ່ ພີ່ນ້ອງ ບ້ານເຮົານີ້ມັນກະ 20 ພັນພຸ້ນບໍ່ນີ້ ຖ້າຂອງໄທນີ້ 18 19 ພັນ ບາງຮ້ານກະຮູ້ສຶກວ່າ 20 ພັນນີ້ບໍ່ ປາກະປ໋ອງເຮືອໄທວ່າຊັ້ນ ກິນໄດ້ເປັນສາມສີ່ມື້ພຸ້ນນະພີ່ນ້ອງ ຖ້ານ້ອງໆເພິ່ນນີ້ໄດ້ຢູ່ຫ້າມື້ ກິນໄດ້ປະຢັດເນາະ ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີກັນຍາມຄ່ຳຄືນ ບ່າວລີກຳລັງຊິມາກິນເຂົ້າ ກໍເລີຍມາເລົ່າເລື່ອງລາວດີໆໃຫ້ພີ່ໃຫ້ນ້ອງຟັງ ມື້ອື່ນນີ້ແຫຼະ ຄັນໄດ້ຂຶ້ນໄປກໍຊິເອົາປາກະປ໋ອງໄປຝາກໃຫ້ນ້ອງສາຍຟ້າກັບນ້ອງບຸນທະວີ ພີ່ນ້ອງເຫັນແລ້ວກໍ ໂອ້ຍ ປຶ້ມໃຈ ພີ່ນ້ອງເນາະ ເພາະວ່າຫຼາຍຄົນແຮງ ມື້ນີ້ບ່າວລີໄປຖ່າຍຄລິບຖ່າຍທຳ ມີຢູ່ຫຼາຍຄົນນະທັກ ເພິ່ນເຫັນຄລິບນ້ອງສາຍຟ້າແຫຼະ ເພາະວ່າຄລິບນ້ອງສາຍຟ້າກຳລັງເປັນກະແສແຮງຂະໜາດເລີຍຕອນນີ້ ໄປທາງໃດກະຮູ້ສຶກວ່າຄົນທັກຫຼາຍ ຮູ້ຈັກນ້ອງສາຍຟ້າຫັ້ນແຫຼະ ໃນຄລິບນ້ອງສາຍຟ້າ ພີ່ນ້ອງເນາະ ໄປຊື້ເຂົ້າມື້ນີ້ກະມີຄົນທັກວ່າ ຄລິບນ້ອງຄົນດຽວນະ ຢູ່ໃສ ບ້ານໃດ ແຈໃດຫັ້ນນະ ພີ່ນ້ອງ ຫຼາຍແຮງເນາະ ເອົ້າ ມື້ນີ້ບ່າວລີກະຊິພາພີ່ພານ້ອງມາກິນເຂົ້ານຳກັນ ກິນເຂົ້າຄົນດຽວ ເພາະວ່າລູກສາວກັບທາງແມ່ເພິ່ນກະນອນແລ້ວ ພີ່ນ້ອງ ມັນຢາກເດິກແລ້ວ ບ່າວລີຫິວເຂົ້າ ມາກິນເຂົ້າກັບຜັກໜຶ້ງ ຜັກລວກເດີພີ່ນ້ອງເດີ ກັບນີ້ແຫຼະ ໄຂ່ ຊີ້ນທອດແດ່ໜ້ອຍໜຶ່ງ ແລ້ວກະເປັນວຸ້ນເສັ້ນ ມາກິນເຂົ້າພ້ອມກັບຂ່າວດີ ຊິມາແຈ້ງຂ່າວດີນ້ອງສາຍຟ້າ ນ້ອງບຸນທະວີເຮົານຳ ເພາະວ່າມື້ນີ້ກະບ່າວລີໄດ້ແຈ້ງໄປແລ້ວແຫຼະ ໄດ້ແຈ້ງເລື່ອງຂ່າວດີ ມີຜູ້ໃຫຍ່ເພິ່ນສົມທົບມາຕື່ມອີກ 20,000 ບາດເນາະ ຕອນນີ້ຫັ້ນງົບເຮືອນນ້ອງບຸນທະວີກັບນ້ອງສາຍຟ້າຫັ້ນ ມີຢູ່ປະມານ 30,000 ກວ່າບາດ ຫຼືວ່າເປັນເງິນກີບກໍປະມານ 20 ປາຍລ້ານນີ້ແຫຼະພີ່ນ້ອງເອີຍເນາະ ມີຢູ່ ຕອນແລກຫັ້ນບ່າວລີມີ 15,000 ປາຍໆ ແລ້ວກະມາເພີ່ມອີກ 20,000 ກໍແມ່ນ 30,000 ກວ່າບາດ ມີຢູ່ 10 ລ້ານ ຕີໄປ 10 ລ້ານຊະ ແລ້ວກະບວກອີກ 13 ລ້ານ ກໍພໍດີເປັນ 23 ລ້ານ ບ່າວລີມີຕອນນີ້ເປັນເງິນກີບ ຖ້າເປັນເງິນບາດກໍປະມານ 30,000 ປາຍ ພີ່ນ້ອງເນາະ ຊິໄດ້ຢູ່ໄມ້ກັບສັງກະສີ ແຕ່ວ່າຊິເຫຼືອ ຫຼືຊິເຫຼືອໄວ້ຄ່າຊ່າງບໍ່ ແນວໃດກໍຈັ່ງວ່າກັນ ແຕ່ວ່າຕີໄປເປັນສອງຢ່າງເດີຊະ ເພາະວ່າມີອັນນັ້ນ ມີສັງກະສີ ແລ້ວກະເປັນໄມ້ຊະ ເພາະວ່າເພື່ອເຮົາຊື້ຕະປອກຕະປູອີກ ເງິນທີ່ບ່າວລີມີຕອນນີ້ຍັງຂາດແຕ່ຄ່າຊ່າງ ພີ່ນ້ອງເອີຍເນາະ ແລ້ວກະເພີ່ມເຕີມ ເພີ່ມຕື່ມເນາະ ກະມີທາງພໍ່ແມ່ພີ່ນ້ອງຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ ເພິ່ນກະສົ່ງມາຢູ່ຜູ້ເລັກຜູ້ນ້ອຍ ສົ່ງມາຊ່ອຍນ້ອງສາຍຟ້າ ໃຫ້ຊື້ແນວຢູ່ແນວກິນແດ່ ຄົນລະ 500,000 600,000 ກະແລະ ມີຫຼາຍຄົນຢູ່ ເພິ່ນສົ່ງມາຄົນລະພັນກະມີ 1,000 ບາດເນາະ ສົ່ງມາຜູ້ເລັກຜູ້ນ້ອຍ ເພິ່ນກະເຫັນຄລິບນ້ອງສາຍຟ້າໃນແຟນເພຈກະຫຼາຍ ເພິ່ນກະສົ່ງມາ ລ່າສຸດນີ້ເພິ່ນກະສົ່ງມາ 600,000 ນີ້ ເພິ່ນວ່າແລ້ວແຕ່ເຫັນສົມຄວນ ແລ້ວກະອີກສອງທ່ານ ມື້ເຊົ້ານີ້ກະຄົນລະ 1,000 ບາດ ຄົນລະ 1,000 ບາດ ກະ ເພິ່ນວ່າກໍແລ້ວແຕ່ເຫດສົມຄວນຄືກັນ ຕອນນັ້ນກໍໄດ້ໃຫ້ຊື້ແນວຢູ່ແນວກິນ ແລ້ວກໍອີກທ່ານໜຶ່ງ ຫວ່າງຄ່ຳນີ້ເລີຍ 500 ບາດ ອັນນີ້ກໍເພິ່ນກໍວ່າແລ້ວແຕ່ເຫັນສົມຄວນ ກໍມີແຕ່ບ່າວລີເບິ່ງກ່ອນ ຕົວຈິງຫັ້ນແຫຼະ ມັນມີຢູ່ປະມານ 3-4 ພັນບໍ່ຕອນນີ້ 3-4 ພັນບາດຕື່ມມາ ບໍ່ກ່ຽວກັບ 20,000 ກັບຕົວ 10 ລ້ານຫັ້ນຕ່າງຫາກ ອັນນີ້ນະເງິນຕ່າງຫາກ ຜູ້ໃຫຍ່ເພິ່ນສົ່ງມາ ເພິ່ນກໍໃຫ້ຊື້ແນວຢູ່ແນວກິນຫັ້ນແຫຼະ ແຕ່ວ່າບ່າວລີກໍຊິຖາມເພິ່ນວ່າ ປ່ຽນຈາກແນວຢູ່ແນວກິນນີ້ມາເຮັດເຮືອນເຮັດຊານນ້ອງໄດ້ບໍ່? ສ່ວນຫຼາຍເພິ່ນມີບໍ່ຫຼາຍ ເພິ່ນກໍວ່າຢາກແບ່ງທຳບຸນ ແລ້ວກໍຊື້ແນວຢູ່ແນວກິນ ແລ້ວແຕ່ເຫັນສົມຄວນ ຊື້ເສື້ອຜ້າບໍ່ໄປໃຫ້ນ້ອງເພິ່ນ ກໍຈັ່ງວ່າກັນເນາະພີ່ນ້ອງເນາະ. ອັນນີ້ກໍບ່າວລີຊິພິຈາລະນາເບິ່ງກ່ອນ ແຕ່ວ່າຫຼັກໆກໍຢາກໃຫ້ນ້ອງເພິ່ນໄດ້ຫຼັງຄາຫັ້ນແຫຼະ ໄດ້ເຮືອນໄດ້ຊານກ່ອນເນາະ ແນວອື່ນກໍຍັງພໍໄດ້ຢູ່ ເພາະວ່າເສື້ອຜ້າໜ້າແພນ້ອງກໍບ່າວລີຊື້ໄປໃຫ້ສອງຊຸດມື້ນັ້ນກໍ ແລ້ວກໍພໍມີໃຊ້ຢູ່ນະ ເຂົ້ານ້ຳກໍຍັງພໍມີກິນຢູ່ ສຳຄັນເຮົາກໍຢາກໃຫ້ໄດ້ເຮືອນຫັ້ນແຫຼະກ່ອນ ເພາະວ່າທີ່ພັກອາໄສນີ້ມັນເປັນເລື່ອງສຳຄັນເດ້ພີ່ນ້ອງ ກໍຄືຮູ້ຫັ້ນແຫຼະເນາະ ຜູ້ທີ່ໃຫ້ທີ່ພັກອາໄສນີ້ ຄືຊື່ວ່າໃຫ້ທຸກສິ່ງທຸກຢ່າງເນາະ ພະພຸດທະເຈົ້າເພິ່ນກໍຕັດໄວ້ຢູ່ ໃຫ້ທີ່ພັກອາໄສແກ່ຄະນະສົງບໍ່ຊີ້ ກະຊື່ວ່າໃຫ້ທຸກສິ່ງທຸກຢ່າງເລີຍວ່າຊັ້ນເນາະ. ມາພີ່ນ້ອງກິນເຂົ້ານຳກັນເດີພີ່ນ້ອງເດີ ຂໍອະນຸຍາດບາດຄຳຫຼາຍໆ ກິນເຂົ້ານຳກັນ ກະຖືວ່າມີຂ່າວດີມາເລື້ອຍໆຢູ່ ທັງສອງອ້າຍນ້ອງເຮົາກໍໄດ້ ມີຜູ້ເພິ່ນສົມທົບມາຜູ້ເລັກຜູ້ນ້ອຍ ແຕ່ກະຈັກຊິໄດ້ສ່ຳໃດແຫຼະ ຟັງເບິ່ງຕົວຈິງນຳກັນກ່ອນເນາະພີ່ນ້ອງເນາະ. ຕົວນີ້ກໍໄດ້ ມາກິນເຂົ້ານຳກັນພີ່ນ້ອງເອີຍ ກິນເຂົ້າຄົນດຽວ ກິນກັບ ແລ້ວກໍເນຍ ແຊບແຮງ. ນີ້ກໍໄຂ່ລວກ ລູກສາວກິນເຊົ້ານີ້ບໍ່ນີ້ກະ ແລ້ວກໍຜັກລວກ. ເຂົ້ານຳກັນ. ຖືວ່າເປັນກະແສຮ້ອນແຮງເນາະ ທັງສອງອ້າຍນ້ອງເຮົາ ທັງສາຍຟ້າ ທັງນ້ອງບຸນທະວີ ຕອນນີ້ກຳລັງເປັນທີ່ໃຫ້ຄວາມສົນໃຈຂອງພີ່ຂອງນ້ອງຫຼາຍແຮງ ເພາະວ່າຫຼາຍຄົນກໍຢາກໃຫ້ໄດ້ເຮືອນໄດ້ຊານ ພີ່ນ້ອງເອີຍ ສອງອ້າຍນ້ອງເພິ່ນກໍໄດ້. ມາ ກັບຜັກ. ຜັກໜຶ້ງ. ຜັກ ຜັກຫຍັງກໍ ຜັກໜອກບໍ່ ຜັກຫຍັງສັກຢ່າງ. ກິນເຂົ້າເດິກພີ່ນ້ອງເອີຍ. ມື້ນີ້ໄປກິນກັບນ້ອງບຸນທະວີຫັ້ນແຫຼະ ກັບສາຍຟ້າມາ ເດິກມາແລ້ວຫິວຢາກອີກບາດ ຕ້ອງກິນເຂົ້າ. ມີແຕ່ມື້ອື່ນບ່າວລີຊິ ກໍນັດກັບຊ່າງເພິ່ນໄວ້ແລ້ວ ຊ່າງເພິ່ນວ່າປະມານມື້ອື່ນຊິຂຶ້ນໄປເບິ່ງ ຂຶ້ນໄປເບິ່ງສະຖານທີ່ອີ່ຫຍັງຕ່າງໆ ແລະ ຕຽມ ທາງທຶນພໍກໍແມ່ນຕຽມເຮັດເຮືອນນ້ອງສາຍຟ້າ ແລະ ພີ່ນ້ອງ ນ້ອງບຸນທະວີ ຂຶ້ນໄປເບິ່ງກ່ອນວ່າແນວໃດ. ແຕ່ວ່າທາງຄ່າຊ່າງບໍ່ພໍ ເຮົາກໍບໍ່ກ້າເຮັດຄືກັນແຫຼະ ແຕ່ວ່າໄປເບິ່ງແບບແຜນໃຫ້ເພິ່ນໄປຈົດໄມ້ຈົດຕອກໄວ້ກ່ອນ ຖ້າມັນພ້ອມມັນພໍແນວໃດ ເຮົາກໍຈັ່ງເອົາຊ່າງເພິ່ນຂຶ້ນໄປເຮັດເນາະ ໄປເບິ່ງສະຖານທີ່ອີ່ຫຍັງໄວ້ຫຼາຍໆຢ່າງ ເພາະວ່າຖ້າວ່າຊ່າງເພິ່ນໄດ້ໄປ ເພິ່ນກໍຕ້ອງໄດ້ໄປປຸກແຄມນອນນະ ໄປ ວ່າເຮືອນນ້ອງກໍມັນກໍບໍ່ໄຫວຫຼອກ ເພາະໜ້ອຍດຽວໜຶ່ງ ກໍປຸກກະຕູບນອນເນາະ. ກໍໄປເບິ່ງຕົວຈິງກ່ອນວ່າຊ່າງເພິ່ນຊິຮັບໄດ້ບໍ່ ສະຖານທີ່ມັນຊິເອື້ອອຳນວຍບໍ່ ອີ່ຫຍັງຕ່າງໆຫັ້ນນະ. ຈະເບິ່ງຕົວຈິງນຳກັນນີ້ແຫຼະນະ ນັ້ນແຫຼະ ມັນຊິເໝາະສົມ. ອາຫານການກິນອີກ ກະນ້ອງໆເພິ່ນກໍຄືຮູ້ແຫຼະ ກະຕາມພາສາເພິ່ນ ນ້ອງນ້ອຍຫັ້ນ ຖ້າໄດ້ນຳຊ່າງຂຶ້ນໄປນີ້ກະເລື່ອງອາຫານການກິນນີ້ກະອາດຊິເວົ້າກັບເພິ່ນລະອຽດຫັ້ນນະ ນ້ອງໆເພິ່ນກໍຈັກຊິໄດ້ສ່ຳໃດລະ ເພາະເພິ່ນກໍຍັງນ້ອຍຢູ່ ອາດຈະດູແລໄດ້ບໍ່ດີສ່ຳເຂົາ ນ້ອງພັນ ນ້ອງພອນນະ ພີ່ນ້ອງ. ອັນນີ້ເຮົາກໍຮູ້ຢູ່ແລ້ວ ກໍໃຫ້ເພິ່ນຕຽມໃຈນະ ຕຽມໃຈຫາແນວຢູ່ແນວກິນໄປໄວ້ໃຫ້ເພິ່ນຫັ້ນແຫຼະ ເຂົາຈັ່ງກໍໄດ້ ເຂົາໃຫ້ອາດເຮົາ ເອົາລຸງອາດເຮົາ ວ່າອາດຈະຊື້ມາມ່າປາກະປ໋ອງມາໄປໄວ້ໃຫ້ເພິ່ນ ໃຫ້ເພິ່ນກິນ. ນ້ອງບຸນທະວີ ນ້ອງສາຍຟ້າເພິ່ນກໍຄືຮູ້ຫັ້ນລະ ກໍໄດ້ຢູ່ ກໍຊິບອກຕື່ມນຳຫັ້ນແຫຼະ ແຕ່ວ່າທັງນີ້ທັງນັ້ນກໍຢາກໃຫ້ຊ່າງດູແລຕົວເອງນຳຫັ້ນນະເນາະ ເພາະວ່າເພິ່ນກໍມີແຕ່ເດັກນ້ອຍ ເຈົ້າຂອງເຮືອນກໍໄດ້ ນັ້ນແຫຼະ. ຄິດວ່າຫາເຄື່ອງຄົບ ບາງທີກໍຄິດວ່າໄປເຮັດບໍ່ກີ່ມື້ກໍແລ້ວດອກ ເຮັດແປັບດຽວເຮົາຊິແລ້ວ ໂດຍສະເພາະມຸງຫຼັງຄາ ບໍ່ເຫິງເນາະ ແຕ່ມຸງຫຼັງຄາແລ້ວ ແລ້ວກໍຊຸດກໍ່ທາງລ່າງເຮົາກໍຈັ່ງວ່າກັນບາດນີ້ ກໍຍັງວ່າໄຄນະ ພີ່ນ້ອງ ຢາກໃຫ້ໄດ້ຕົວມຸງຫັ້ນແຫຼະກ່ອນ ຈັ່ງສະບາຍ. ແລ້ວກໍຊິໄປຄຸຍເລື່ອງຟືນເລື່ອງໄຟອີກ ເລື່ອງໄຟຟ້າວ່າຊິໄປຕໍ່ຢູ່ໃສຈັ່ງໃດຫັ້ນນະ ວ່າເຮືອນນ້ອງເພິ່ນກໍມັນຢູ່ທົ່ງນາ ແລ້ວກໍຫ່າງຈາກບ້ານ ໄຟຟ້າມັນກໍບໍ່ມີ ກໍຊິໄປຕໍ່ນຳເຮືອນພີ່ນ້ອງແຖວນັ້ນແຫຼະ ລອງເບິ່ງວ່າຊິໄດ້ບໍ່ ຈັ່ງໃດກໍຈັ່ງວ່າກັນ. ພໍແລ້ວ ກິນເຂົ້າກິນນ້ຳນຳກັນກ່ອນເນາະ ກິນເຂົ້າແລ້ວກໍເຂົ້າຢູ່ເຂົ້ານອນແລ້ວ ບໍ່ດີກໍໄດ້ ມື້ອື່ນກໍລຸຍງານຕໍ່ ອາດຈະໄດ້ໄປຫານ້ອງບຸນທະວີສາຍຟ້າຄືເກົ່າຫັ້ນແຫຼະ ໄປຈັດແຈງເບິ່ງ ພາຊ່າງໄປຄຸຍກັນ ເຮັດໃຫ້ມັນຮຽບຮ້ອຍພີ່ນ້ອງ ເພາະວ່າຫຼາຍຄົນກໍເປັນຫ່ວງຢູ່. ໂອ້ຍ ຫາທາງແດ່ເດີ ບ່າວລີ ຊ່ອຍນ້ອງເພິ່ນແດ່ສອງຄົນ ເພາະວ່າມັນເຮັດແລ້ວມັນ ເສົາມັນກໍຕັ້ງກະລຸກະເທຢູ່ວ່າຊັ້ນ. ແຕ່ກ່ອນນະເຮືອນເອື້ອຍສັນ ພີ່ນ້ອງ ບ່າວລີຕັ້ງຂຶ້ນແລ້ວບໍ່ແລ້ວ ເພາະວ່າກະນີ້ເຮົາກໍເວົ້າບໍ່ໄດ້ເນາະ ມັນກໍຢູ່ຕາມງົບຜູ້ທີ່ເພິ່ນຊ່ອຍ ເພິ່ນໃຫ້ມາສ່ຳໃດກໍເຮົາກໍເຮັດສ່ຳນັ້ນ ແລ້ວກໍເບິດ ແລ້ວກໍຄືເບິດ ເພິ່ນບໍ່ຊ່ອຍຕໍ່ ແລ້ວກໍແມ່ນໂຈະຫັ້ນນະ. ຄືເຮືອນເອື້ອຍສັນຄືກັນ ແຕ່ກ່ອນພໍ່ກັບແມ່ເພິ່ນມີບັນຫາໜ້ອຍໜຶ່ງ ເພິ່ນກໍໂຈະໄປ ກໍພໍ່ແມ່ພີ່ນ້ອງກໍສົ່ງຄວາມຄິດເຫັນຕ່າງໆເຂົ້າມາວ່າ ຄືບໍ່ແລ້ວນັ້ນໂນ່ນນີ້ຫັ້ນນະ ເຮົາກໍອະທິບາຍໄປໃຫ້ຟັງຢູ່ ບາງຄົນກໍບໍ່ເຂົ້າໃຈ ແລ້ວກໍມີພໍ່ເພິ່ນກັບມາອີກເທື່ອໜຶ່ງ ກໍແມ່ນວ່າເພິ່ນເຮັດໃຫ້ແລ້ວເລີຍເນາະ ຜູ້ໃຫຍ່ໃຈດີທາງອ້າຍຕຽງແດ່ ຊ່ອຍກັນ ທາງເຮືອນເອື້ອຍສັນ ຕອນນັ້ນກໍໄດ້ ເອື້ອຍສັນບ້ານວັງຄູນເຮົາ. ມື້ນີ້ນີ້ກະຮູ້ສຶກວ່າເຮືອນທີ່ບ່າວລີຊ່ອຍຍັງບໍ່ແລ້ວນີ້ແມ່ນ ທີ່ບ່າວລີເປັນສະພານບຸນນີ້ກະໜ້າຈະຍັງເຮືອນນ້ອງສາຍຟ້ານີ້ແຫຼະ ທີ່ບ່າວລີເປັນເຮັດໃຫ້ແລ້ວມັນຍັງບໍ່ແລ້ວນະ ມີແຕ່ເຮືອນນ້ອງສາຍຟ້າກັບບຸນທະວີເຮົານີ້ແຫຼະ. ອາດຊິແມ່ນອີກຫຼັງໜຶ່ງກະແມ່ນຂອງນາຍຄູກົງໄຊພຸ້ນ ຢູ່ບ້ານນ້ຳພຸ ແຕ່ວ່າຕອນນັ້ນແຫຼະບ່າວລີຊື້ທີ່ດິນໃຫ້ຊື່ໆ ແລະ ບາດນີ້ແຫຼະ ລາວມີລູກສິດລູກຫາ ລາວເກັບເງິນມາຍົກເອງ ອັນນັ້ນລາວຫາເອງ ຜູ້ເພິ່ນຊ່ອຍມາທາງລາວໂດຍຕົງຫັ້ນນະ ບໍ່ໄດ້ກ່ຽວກັບບ່າວລີທີ່ເຮັດເຮືອນເຮັດຊານ ທີ່ຜ່ານບ່າວລີນະແມ່ນສະເພາະຊື້ທີ່ດິນຊື່ໆ ທາງພະອາຈານເພິ່ນຊື້ໃຫ້ໂຕນະເນາະ ທາງຄອບຄົວນາຍຄູກົງໃຈເຮົາໂຕນະ ພີ່ນ້ອງເອີຍ. ກໍຈັ່ງວ່າກັນດອກ. ໄປກິນເຂົ້າ ດຽວບ່າວລີ ອັນນ່າ ຂໍອະນຸຍາດກິນເຂົ້າກ່ອນແປັບໜຶ່ງພີ່ນ້ອງເອີຍ. ຂາມກັນກ່ອນໜ້ອຍໜຶ່ງເນາະ. ພີ່ນ້ອງ ຮຽບຮ້ອຍ ກິນເຂົ້າອີ່ມໜຳສຳລານ ອັນນີ້ກໍໄດ້ ທາງບ່າວລີກໍໄດ້ເນາະ. ໄປພີ່ນ້ອງເອີຍ ທາງບ່າວລີເອງກະ ມື້ນີ້ມາກິນເຂົ້າກິນນ້ຳຢູ່ເຮືອນຢູ່ຊານນີ້ແຫຼະ ແລ້ວກໍມາຖ່າຍຄລິບຖ່າຍທຳຄຸຍເລື່ອງນ້ອງບຸນທະວີ ນ້ອງສາຍຟ້າ ສູ່ພີ່ສູ່ນ້ອງຟັງເນາະພີ່ນ້ອງເນາະ. ເພາະວ່າຕອນນີ້ຫັ້ນເປັນທີ່ຕ້ອງຕາຕ້ອງໃຈຂອງພໍ່ແມ່ພີ່ນ້ອງຫຼາຍໆຄົນ ພີ່ນ້ອງທາງໃນແຟນເພຈເຟສບຸກ ແລະກະທາງໃນຢູທູບເນາະ ຫຼາຍໆແພລດຟອມພີ່ນ້ອງເອີຍ. ທາງໃນແຟນເພຈນີ້ກະຫຼາຍ ອັນນີ້ກະບ່າວລີໂພສຮູບກັບນ້ອງຫຼ້າເພິ່ນ ກະມີພໍ່ແມ່ພີ່ນ້ອງໃຫ້ຄວາມສົນໃຈ ສົ່ງກຳລັງໃຈເຂົ້າມາລັວໆ ເນາະ ກົດໄລ້ 4000 ປາຍ ແລ້ວກະຄອມເມັນເກືອບໆ 200 ຕອນນີ້ກະໄດ້ເນາະ. ແລ້ວກະຕົວບ່າວລີສະໃພ້ໂທລະສັບນ້ອງເພິ່ນນີ້ກະ ຄົນກົດໄລ້ 10000 ປາຍ ຕອນນີ້ກະໄດ້ຄອມເມັນ 400 ເນາະ ຫຼາຍແຮງ ພີ່ນ້ອງເອີຍ. ເພິ່ນບອກວ່າ ຈັ່ງແມ່ນຮູ້ຄວາມຈິດໃຈເຂັ້ມແຂງນະ ຕ້ອງຕໍ່ສູ້ກັບຄວາມຢ້ານຄວາມກົວ ຢູ່ຄົນດຽວ ນອນຄົນດຽວ ເດັກນ້ອຍສ່ຳນີ້ຕ້ອງອົດທົນກັບອີ່ຫຍັງຫຼາຍໆຢ່າງ ແພງເດີນະ ສາຍຟ້າເອີຍເນາະ ຂອບໃຈ. ຫຼາຍຢ່າງເນາະ ທີ່ເພິ່ນສົ່ງມາ ພີ່ນ້ອງ ຫຼາຍຄອມເມັນ. ອີກຄລິບໜຶ່ງທີ່ບ່າວລີບອກ ມັນທະລຸລ້ານປາຍວິວຫັ້ນ ກະຄອມເມັນຍັງ 2000 ປາຍ. ຫຼາຍນີ້ເດ້. ນ້ອງໄມ່ມີເພື່ອນນອນເຫຼືອຄະ? ຜ້າຫົ່ມຫຼືໝອນ? ຜ້າຫົ່ມໝອນກໍຢູ່ໃນຫ້ອງເພິ່ນມີຢູ່ເນາະ. ຕົວນີ້ກໍໄດ້ທຳດີແລ້ວ ເພິ່ນຄືຊິດີໃຈຄັກ. ໃຫ້ໂທລະສັບ ຕໍ່ໄດ້ມອບໂທລະສັບເຄື່ອງແລກໃຫ້ ຢາກລວຍໆ ຈະໄດ້ນະ ໂອນເງິນໄປສົມທົບບ່າວລີ. ຊອບມາກ ຕິດຕາມ ອັນນີ້ໃນແຟນເພຈໄດ້ພີ່ນ້ອງ ຫຼາຍ ຫຼາຍແຮງເນາະ. ຢາກເຫັນບ້ານໃໝ່ນ້ອງນະ ກໍ່ສ້າງໄປເຖິງໄຫນແລ້ວ ບຸນທະວີ. ຫຼາຍ ອັນນີ້ກໍ ເຕັມຢູ່ພີ່ນ້ອງ ຄອມເມັນກະ ບ່າວລີຊື້ ບ່າວລີຄືຊື້ພະລັງງານແສງອາທິດໃຫ້ນ້ອງແດ່ຈ້າ. ແມ່ນ ອັນນີ້ກໍລືມແລ້ວ ບ່າວລີກໍ ມື້ນັ້ນກໍວ່າຊິຊື້ຫົວໂຄມຫົວຫຍັງນີ້ໃຫ້ເພິ່ນ ລືມ ຫຼາຍສິ່ງຫຼາຍຢ່າງ ຫຼາຍທັງໄປແດ່ ບ່າວລີກໍໄດ້ ມື້ນັ້ນມື້ນີ້. ຫຼາຍແຮງພີ່ນ້ອງ ຄອມເມັນເນາະ. ຕົວນີ້ແຮງໜັກ ຕົວນີ້ຄອມເມັນ 2000 ປາຍ. ຫຼາຍແຮງ. ອັນນີ້ກໍໄດ້ ບ່າວລີ ຍາຍສົງສານເດັກນ້ອຍຄົນນີ້ຈັງເລີຍ ເສື້ອຜ້າ ຜົມກໍໄມ່ມີ ຕ້ອງຮັບຜິດຊອບຊີວິດຕັ້ງແຕ່ເດັກ ປ້າຢາກໃຫ້ຄວາມຊ່ວຍເຫຼືອ ບ່າວລີສົ່ງບັນຊີທະນາຄານ. ອັນນີ້ກໍມີຫຼາຍ ບາງຄົນເພິ່ນກໍຕິດຕໍ່ບ່າວລີບໍ່ໄດ້ ຕ່າງໆນານາ ກໍມີຫຼາຍຢູ່ເນາະ. ກໍແອັດເຟສບ່າວລີມາກໍໄດ້ເດີພີ່ນ້ອງເດີ ກໍບ່າວລີສົ່ງໄປບອກເພິ່ນແດ່ນັ້ນແຫຼະ ທາງເຟສບຸກ ທາງເຟສບຸກສ່ວນໂຕນີ້ນະ ສົ່ງມາ ແລ້ວກໍທາງແຟນເພຈນີ້ບ່າວລີບໍ່ໄດ້ໃຊ້ ແຟນເພຈມັນສົ່ງບໍ່ໄດ້ຕິ ແຟນເພຈ ເບິ່ງ ແມ່ນແຟນເພຈບໍ່ມີໝ່ອງສົ່ງ ອາດຈະມີອີກໝ່ອງໜຶ່ງ ແຕ່ວ່າແຟນເພຈຂອງບ່າວລີບໍ່ໄດ້ເບິ່ງອີກ ບ່າວລີບໍ່ໄດ້ຄຸມເອງ ແຕ່ທາງອ້າຍເພິ່ນດຶງຄລິບລົງໃຫ້ຊື່ໆ. ມີແຕ່ພີ່ນ້ອງ ຄັນວ່າພີ່ນ້ອງຢາກສົ່ງມາຫາບ່າວລີກໍສົ່ງມາໃນເຟສບຸກຕົວນີ້ກໍໄດ້ເດີພີ່ນ້ອງເດີ. ບ່າວລີສາຍບຸນຕົວນີ້ກໍໄດ້ ມີຫຼາຍອັນ ໂຕສົ່ງມາຕົວນີ້ກໍໄດ້ເນາະ. ເອົາລະພີ່ນ້ອງ ບ່າວລີກໍຊິຂໍໂຕໄປພັກໄປຜ່ອນກ່ອນ. ນີ້ກະມາເວົ້າເລື່ອງລາວຕ່າງໆຂອງນ້ອງບຸນທະວີເນາະ ມາແຈ້ງຂ່າວດີເພີ່ມເຕີມ ເພີ່ມຕື່ມ ກໍມີຜູ້ໃຫຍ່ໃຈດີເພິ່ນສົ່ງເງິນມາຕື່ມ ຜູ້ເລັກຜູ້ນ້ອຍເນາະ ຜູ້ຮ້ອຍຜູ້ພັນ ກະເພິ່ນກະລິຕົນນ້ອງໆເພິ່ນນັ້ນແຫຼະ. ກະມີແຕ່ບ່າວລີຊິເກັບໄວ້ ຊິພິຈາລະນາເບິ່ງວ່າພໍໃຊ້ສອຍໂຕໃດແດ່ ແຕ່ວ່າຫຼັກໆມັນກະເປັນເຮັດເຮືອນເຮັດຊານໃຫ້ນ້ອງນີ້ແຫຼະເນາະ ໂຕມັນສຳຄັນທີ່ສຸດທີ່ນ້ອງເພິ່ນປາດຖະໜາຢາກໄດ້ພີ່ນ້ອງ. ບໍ່ມີໃຜດອກບໍ່ປາດຖະໜາ ບໍ່ຢາກໄດ້ເຮືອນໄດ້ຊານຢູ່ເນາະ ໜ້ອຍຄົນນັກ ມີເຮືອນມີຊານຢູ່ກະສະດວກສະບາຍ ພໍໄດ້ຫຼົບແດດຫຼົບຝົນເນາະ ເຮັດຫຍັງກະເຮັດໄປພີ່ນ້ອງເອີຍ. ເອົາ ຂອບມຸກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ທີ່ຕິດຕາມເຟສນ້ອງສາຍຟ້າ ນ້ອງບຸນທະວີໂດຍຕະຫຼອດມາເນາະ. ຝາກຕິດຕາມໃນຕອນຕໍ່ໆໄປ ນີ້ກະເປັນແຄ່ເລື່ອງເລີ່ມເລີ່ມເນາະ ຖືວ່າພາກສອງກັບມາອີກລອບໜຶ່ງ. ພາກແລກນັ້ນໄດ້ແຄ່ຕັ້ງເສົາເທຄານ ແລະກັບໄວ້ພາກນີ້ ຫວັງວ່າເຮືອນນ້ອງຊິແລ້ວ. ແນວໃດກໍຈະວ່າກັນ ຢູ່ດີມີແຮງ ບາຍບາຍ ລ່ຳລວຍພີ່ນ້ອງ.